ສະແດງວ່າບໍ່ມີໃຜຂຶ້ນມາບໍ່ມື້ນີ້? ພໍ່ຊ່າງລາວກໍບໍ່ໄດ້ມາບໍ່ວະ? ຝົນຕົກເນາະ. ພີ່ນ້ອງເນາະ. ບໍ່ມາເສີຍ. ອ້າວ ພໍ່ຊ່າງກໍບໍ່ມາ ບາດນີ້ນ້ອງນ້ອຍກໍບໍ່ມີ. ທີມງານກໍບໍ່ເຫັນ. ທີມງານກໍບໍ່ເຫັນ. ເນາະ ປັ້ນຄັນນາບໍ່? ວ່າປັ້ນຄັນນາໃຫ້ນ້ອງນ້ອຍບໍ່ ລະເປັນອັນນີ້ ທີ່ຈົດໄວ້ນັ້ນ ຄູດເງິນ 1,500 ນັ້ນໄດ໋ ພີ່ນ້ອງເນາະ. ນີ້ເດີ ມີດອກໃນຄລິບນັ້ນເນາະ. ນີ້ກິນສຸກີ້ 160,000 ພີ່ນ້ອງເນາະ. ແມ່ນຫຍັງກໍ ແກງໜໍ່ໄມ້. ມື້ແກງໜໍ່ໄມ້ຫັ້ນ 45,000 ແລ້ວກໍຊື້ກຸ້ງນະ 170,000 ປາໝຶກ 78,000 M150 ມື້ກ່ອນນັ້ນ 50,000 ແລ້ວກໍປາເຜົາ 110,000 ກີບ ພີ່ນ້ອງເນາະ. ແລ້ວກໍສະປອນເຊີມື້ນັ້ນ 45,000 ມື້ຊື້ສະປອນເຊີສາມຂວດ ແລ້ວກໍ M150 ມື້ນັ້ນ ໃຫ້ມື້ຊື້ພໍ່ຊ່າງແດ່ ແລ້ວກໍຊື້ພໍ່ນ້ອງນິວແດ່ເນາະ. ມາ ຊິບວກລົບຄູນຫານໃຫ້ເບິ່ງໜ້ອຍ FC ຊິວ່າ ບ່າວຕ້າຄືບໍ່ເຫັນແຈ້ງເຫັນຫຍັງຊີ້ນະ. ອຸ້ຍເນາະ FC ເພິ່ນຊິຕົກໃຈຊະແລ້ວ ປັດນ້ຳຝົນເນາະ. ໃຊ່ ນ້ຳຝົນເຈົ້າຂອງ. ເປັນຈັ່ງໃດ ຄືມິດສະມິນກິນສະໝ້ອຍຢູ່ແທ້? ສະແດງວ່າບໍ່ມີໃຜຂຶ້ນມາບໍ່ມື້ນີ້? ພໍ່ຊ່າງລາວກໍບໍ່ໄດ້ມາບໍ່ວະ? ຝົນຕົກເນາະ. ພີ່ນ້ອງເນາະ. ບໍ່ມາເສີຍ. ອ້າວ ພໍ່ຊ່າງກໍບໍ່ມາ ບາດນີ້ນ້ອງນ້ອຍກໍບໍ່ມີ. ທີມງານກໍບໍ່ເຫັນ. ທີມງານກໍບໍ່ເຫັນ. ເນາະ ປັ້ນຄັນນາບໍ່? ວ່າປັ້ນຄັນນາໃຫ້ນ້ອງນ້ອຍບໍ່ ລະເປັນອັນນີ້. ມາ ເວົ້າຫຍອກດອກພີ່ນ້ອງເອີຍເນາະ. ພໍ່ຊ່າງສົງໄສລາວບໍ່ຂຶ້ນມາບໍ່ ຫຼືວ່າຈັ່ງໃດ? ບ່າວຕ້າບໍ່ໄດ້ຊ່າງມີເບີມີເຟສລະ. ໂດຍ ສະບາຍດີເນາະ. ເບິ່ງນີ້ພີ່ນ້ອງເນາະ ທາງນີ້ກໍເຕັມ ຕຽມນ້ຳໄວ້ ຄື ຖວາຍວັດມື້ອື່ນຊິ ມື້ອື່ນ ໃສ່ບາດເຂົ້າພັນສາ ພີ່ນ້ອງເນາະ. ຜູ້ໃດຢາກສ້າງນ້ຳທຳບຸນຢູ່ວັດຢູ່ວາ ວ່າມື້ອື່ນບ່າວຕ້າຊິໄປວັດຢູ່ພີ່ນ້ອງເອີຍ. ນີ້ກໍຕຽມຊື້ນ້ຳໄປຖວາຍ ແລ້ວກໍມື້ເຊົ້ານີ້ກໍແກ່ຂຶ້ນມາໃຫ້ບ່າວໄລ 30 ແພັກພີ່ນ້ອງເນາະ. ແລ້ວກໍແວະເອົາຂະໜົມນຳແມ່ນ້ອງນິວໃຫ້ເພິ່ນ. ບ່າວໄລລາວກໍ ລາວຄືວ່າລາວຊິຖວາຍນຳວັດຄືກັນໄດ໋. ຖວາຍນຳວັດ ຖາມລາວແຫຼະ. ລາວເຮັດໂຮງທານມື້ ແບບວ່າແຈກນ້ຳແຈກຂະໜົມນີ້ນະ. ຄືເວົ້າງ່າຍໆ ແບບວ່າເຮົາລົງໄປນຳວັດ ມື້ອື່ນຄົນລົງໄປຢູ່ແລ້ວ ວັນພະວັນສິນຊີ້ນະ. ຜູ້ໃດນີ້ກໍແຈກຈ່າຍກັນກິນຢູ່ຫັ້ນແຫຼະ ວ່າແລ້ວກໍໄດ້. ນ້ຳ 10 ແພັກກັບທຽນເຂົ້າພັນສາ ແລ້ວກໍປັດໄຈເລັກນ້ອຍ ມື້ອື່ນວັດນຳບ້ານ. ມື້ອື່ນນີ້ບອກໄວ້ລ່ວງໜ້າເອົາເດ້ພີ່ນ້ອງເນາະ. ກໍຄືຊິບໍ່ໄດ້ຂຶ້ນມາພີ່ນ້ອງເອີຍ ມື້ອື່ນນີ້ ເພາະເປັນມື້ວັນສິນ ແລ້ວກໍມື້ອອກພັນສາ ເຂົ້າພັນສາເນາະ. ແລ້ວກໍຊິພາກັນໄປວັດໄປວາກ່ອນພີ່ນ້ອງເນາະ. ຄືຊິບໍ່ໄດ້ຂຶ້ນມາ ແລ້ວກໍກັບບວກຟ້າລົງຝົນຕົກຊີ້ແຫຼະ ຂຶ້ນມາກະພໍ່ຊ່າງລາວກໍບໍ່ໄດ້ຂຶ້ນມາ ເພາະວ່າບ່າວຕ້າກໍບໍ່ໄດ້ມີເບີມີຫຍັງລາວຊີ້ນະ ແລ້ວກໍບໍ່ໄດ້ຊ່າງໂທຖາມ. ສ່ວນນ້ອງນ້ອຍກະຊິອອກມາຢູ່ດອກ ສ່ວນນ້ອງນ້ອຍນະ ຮອດໃສລະບໍ່ຮູ້ ຊື້ໝີ່ຊື້ຫຍັງແຫຼະມາສູ່ນ້ອງເພິ່ນກິນ. ເນາະ ເອົາ ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເດີພີ່ນ້ອງເດີ. ມື້ນີ້ກໍຝົນຕົກເບິດມື້ພີ່ນ້ອງເອີຍ ເວົ້າຫຍອກກັນຢູ່ເນາະ ປ້ຳນ້ຳເທວະດາເພິ່ນແຕກອີກແລ້ວບໍ່ວະ. ມື້ນັ້ນດູດນ້ຳໃສ່ນາໄດ໋ ມື້ນັ້ນພີ່ນ້ອງເນາະ ດູດນ້ຳໃສ່ນາ ບັດສອງສາມມື້ນີ້ແຫຼະ ມັນແດດນັ້ນຄັກໆແດ່ນະ ຕົກອີກແລ້ວ ຜຸຍໃສ່ສອງສອບ ບ່າວຕ້າເອງກໍໄດ້ ວ່າມັນຊິຈືດຊິຈາງເບິດແລ້ວບໍ່ ພີ່ນ້ອງເນາະ. ແລ້ວກະຈົດໄວ້ກ່ອນ ຢ້ານລືມ ເພາະວ່າຊື້ມື້ນັ້ນເດ້ ຊື້ມື້ນັ້ນ 50 ພັນ. ຊື້ 50 ພັນ. ມື້ອັນຊື້ນ້ຳອັນນັ້ນເດ້ ນ້ຳເອັມ M100 ນະ M100 50. ໂອ້ຍ ເຈົ້າຊື້ດີ. 50 ພັນ M100 M100 ໂອ້ຍ ພີ່ຜິດລະ M100 50 ອ່ະ ທີ່ຈົດໄວ້ນັ້ນ ຄູດເງິນ 1,500 ນັ້ນໄດ໋ ພີ່ນ້ອງເນາະ ນີ້ເດີ ມີດອກໃນຄລິບນະເນາະ ນີ້ກິນສຸກີ້ 160,000 ພີ່ນ້ອງເນາະ ແມ່ນຫຍັງກໍ ແກງໜໍ່ໄມ້. ເອີ ມື້ແກງໜໍ່ໄມ້ຫັ້ນ 45 ພັນ ແລ້ວກໍຊື້ກຸ້ງນະ 170,000 ປາໝຶກ 78 ພັນ M100 50 ມື້ກ່ອນນັ້ນ 50 ພັນ ແລ້ວກໍປາເຜົາ 110 ພັນກີບ ພີ່ນ້ອງເນາະ ແລ້ວກໍສະປອນເຊີມື້ນັ້ນ 45 ພັນ ມື້ຊື້ສະປອນເຊີສາມຂວດ ແລ້ວກໍ M100 50 ມື້ນັ້ນ ໃຫ້ມື້ຊື້ພໍ່ຊ່າງແດ່ ແລ້ວກໍຊື້ພໍ່ນ້ອງນິວແດ່ເນາະ ມາ ຊິບວກລົບຄູນຫານໃຫ້ເບິ່ງໜ້ອຍ FC ຊິວ່າ ບ່າວຕ້າຄືບໍ່ເຫັນແຈ້ງເຫັນຫຍັງຊີ້ນະ. ມັນຍັງເຫຼືອເທົ່ານັ້ນ. ຄືບ່າວຕ້າເວົ້າຫັ້ນແຫຼະພີ່ນ້ອງເນາະ ບໍ່ຢ້ານດອກ ຕົວະພີ່ນ້ອງເອີຍ ເບິ່ງເດີ 1,500 ຕຶດ 1,500 ຄູນໃຫ້ 680 1 ລ້ານກັບ 20 ພັນກີບເດີພີ່ນ້ອງເດີ ເງິນ 1,500 ມາບວກລົບຄູນຫານກ່ອນ ຈື່ໄວ້ໃນໃຈເນາະ ບວກເນາະ ຕຶດ 60 ບວກ 45 ບວກ 170 ບວກ 78 ບວກ 50 ບວກ 110 110,000 ເດ ແລ້ວກໍບວກ 45 ບວກ 50 700,000 ເດີພີ່ນ້ອງເນາະ 708,000 ກີບ. ເອົາ 1 ລ້ານ 20 ມາລົບ 780,000. ແມ່ນ. ເອົາມາລົບ. ຈື່ໄວ້ໃນໃຈກໍແລ້ວກັນ ຕຶດໆໆໆ ສີ່ບາດດຽວກໍເບິດ. 1 ລ້ານ 20 ພັນກີບ ຕຶດໆ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ລົບໃຫ້ ລ້ານຫຍັງ ມັນເປັນຊັ້ນ ລ້ານສາມ ລ້ານສອງຫັ້ນນະ. ບໍ່ ລົບອອກສູນນະ. ນີ້ບໍ່? ລົບອອກອີກຕົວໜຶ່ງ. ເອົ້າ ນີ້ບໍ່? ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ. ເຈົ້າລືມເລກສູນທາງໜ້າເລກສອງນະ ເຈົ້າເຫັນບໍ່ ເລກມັນຂຶ້ນນະ? ເອີ ນີ້ບໍ່? ນີ້ບໍ່? 20 ພັນນີ້ມັນກໍເປັນລ້ານສອງແສນ. ນີ້ບໍ່? ນີ້ບໍ່? ເອີ ໄດ້ລົບອອກທາງນີ້ແມ່ນບໍ່? ເອົາໄດ້ບາດນີ້ ຖືກບໍ່ບາດນີ້? ບາດນີ້ນະ ເປະແມ່ນບໍ່? ມາລົບໃຫ້ເນາະ 708 ໃນນີ້ບໍ່? ໄປອີກ. ຕຶດໆ ໃນນີ້ບໍ່? ແມ່ນບໍ່? ຍັບໄປອີກເລກສູນ. ຕຶດ ເອີ. ເຫຼືອ 312,000. ເອົາ ເຫຼືອ 312,000 ເດີພີ່ນ້ອງເດີເນາະ ເອີ ເອົາ. ຈົດໄວ້. ຫຼາຍໆເທື່ອ. ກະດຽວຊິຊື້ແນວມາສູ່ກັນກິນ ກະດຽວຊິຈົດນີ້ກັນເນາະ. ເຈົ້າກໍເອົາ 300,000 ນີ້ໄປລົບເອົາຄ່າເຈົ້າຊື້ໂລດ ມັນກໍຈຶ່ງໝົດໄປໝົດໄປ ບໍ່ຕ້ອງນັ້ນຫຼາຍເທື່ອ. ຕຶດ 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 ກີບ ເອີ ອ່ະ ຕອນນີ້ແຫຼະພີ່ນ້ອງເນາະ ຄິວເບິດ ເຫຼືອຢູ່ 312,000 ກີບເດີພີ່ນ້ອງເດີເນາະ. ເກັບໄວ້ເນາະ ດຽວມື້ໜ້າເຮົາຊື້ຫັ້ນຊື້ນີ້ກໍຈັ່ງຊິຈົດໄວ້ອີກພີ່ນ້ອງເນາະ. ເບິ່ງໂທຖາມນ້ອງນ້ອຍກ່ອນ ວ່າຖ້າຊິລົງໄປກໍຈັກຊິເວົ້າກັບໃຜພີ່ນ້ອງເນາະ. ເອີ ຊິລົງໄປຈັກຊິເວົ້າກັບໃຜ ຍັງບໍ່ມີໃຜມານະ ເພາະຊ່າງລາວກໍບໍ່ໄດ້ຂຶ້ນມາ. ນ້ອງນ້ອຍຕຶດມາແລ້ວບໍ່? ໂທຫາເພິ່ນ ແຕ່ວ່າເຫັດໃຜມາປະໄວ້ເນາະ? ມັນຕາກຝົນວ່າ ເຫັດນ້ອງນ້ອຍເມື່ອວານນີ້. ບານ ມັນຊິດອກໃຫຍ່ປານນີ້ບໍ່? ເພາະວ່າໄດ້ເຮັດທານ ເນາະ. ນີ້ເດີ ຊື່ເຟສເພິ່ນພີ່ນ້ອງ ເທີກັບສັນລັກກັນໄມ່ໄດ້ ຢ້ານວ່າ FC ຢາກຕິດຕໍ່ຫານ້ອງເພິ່ນໂດຍຕົງ ແຕ່ວ່າບໍ່ໄດ້ຮັບຄົນງ່າຍໆເດີນີ້ເດີ. ແຕ່ງບໍ່ໄປວ່າ ໄວ້ຕ້ອງມາແຕ່ງ ແຕ່ງກັນຕະຫຼົກ. ຕື່ນແລ້ວບໍ່? ເອົ້າ ນ້ອງເພິ່ນມາກະໄປຕົ້ມນ້ຳຖ້າແລ້ວເນາະ. ມາແລ້ວບໍ່ນ້ອຍ? ມາແລ້ວບໍ່? ຕອນນີ້ອ້າຍຮອດແລ້ວເດີ ຢູ່ໃສ? ພີ່ນ້ອງເນາະ ໄປພີ່ນ້ອງເອີຍເນາະ ດຽວຊິລົງໄປ ນະ ແລ້ວກະໄຟບໍ່ໄດ້ມີນະ ບ່າວຕາກະຊື້ເອົານ້ອງນິວເອົາໄປແລ້ວມື້ນັ້ນ. ສຽງຍັງດັງນະ. ບອກນ້ອງເພິ່ນຢູ່ ເອົາເຫຼັກໄຟມາໃຫ້ເດີ ຊັ້ນເພິ່ນຊິເອົາມາ ເພິ່ນບໍ່ເອົາມາກໍໄປຫາຢືມຄືເກົ່າ ພີ່ນ້ອງເນາະ. ຢ່າລືມແມ່ເຈົ້າກໍຊື້ ພີ່ນ້ອງເນາະ ແລ້ວກະຂໍເວົ້າໜ້ອຍໜຶ່ງ ພີ່ນ້ອງເອີຍ ວ່າຊິບໍ່ເວົ້າແຫຼະ ພໍດີວ່າເຫັນເພິ່ນຕອບສວນຄືນມານະ ເພິ່ນເປັນ ເພິ່ນໃຫ້ເອີ້ນເພິ່ນແນວ ເອີ້ນຕາໄດ້ແລ້ວ. ເວົ້າວ່າ ຮຽກຕາກໍໄດ້ ແລ້ວວ່າຜ່ານໂລກມາເຍອະ. ເອົາ ຂໍອະນຸຍາດເດີເນາະ ເພິ່ນອາຍຸຫຼາຍແລ້ວ ເພິ່ນຂໍເອີ້ນເພິ່ນຕາເນາະ ບ່າວຕາກໍຊິບໍ່ຂໍເວົ້າຫຍັງເພິ່ນດອກ ຢ້ານບາບ ພີ່ນ້ອງ ເວົ້າຄົນເຖົ້າ ຢ່າເພິ່ນລະ ເວົ້າຫຼາຍບາບເດ້ ເວົ້າຄົນເຖົ້າເນາະ ເພິ່ນຢາກເມັ້ນແນວໃດກໍຢ່າ ເລື່ອງຂອງເພິ່ນດອກ ເພາະວ່າກັບ ຄົນເຖົ້າຈົ່ມຫຼາຍ ເຂົາຊິໄປອັນເມັ້ນໃສ່ເພິ່ນຄືນຫັ້ນດອກ ເຮົາເນາະ ແມ່ນ ໄປຕອບໂຕ້ ແຕ່ກໍມີຄົນໄປຕອບ ຄືບ່າວຕາກໍຊິເວົ້າວ່ານີ້ກໍບໍ່ໄດ້ຄຽດບໍ່ໄດ້ຮ້າຍຫຍັງດອກ ຄືບ່າວຕາເວົ້ານະ ເຫັນເພິ່ນເມັ້ນຫຼາຍໄປໃນຊ່ອງຄົນຜູ້ນີ້ ແລ້ວກໍເຫັນເມັ້ນແບບໃນແບກໆແນວນະ ກໍເລີຍເອົາມາເວົ້າ ແລ້ວກໍມາເບິ່ງຊື່ໆຊີ້ນະ ບໍ່ໄດ້ວ່າເກັບມາໃສ່ໃຈຄຽດຮ້າຍຫຍັງດອກ ແລ້ວກໍຂອບມຸກຂອບໃຈເນາະ FC ຜູ້ທີ່ເພິ່ນເຂົ້າໃຈ ແລ້ວກໍບໍ່ຕ້ອງໄປຕອບໂຕ້ຫຍັງດອກບ່າວຕາເອີຍ ພໍແລ້ວ ບ່າວຕາເອງກໍໄດ້ເນາະ ເວົ້າສ່ຳນີ້ແຫຼະ ເພາະວ່າຮູ້ແລ້ວວ່າເພິ່ນເຖົ້າຫຼືເພິ່ນໜຸ່ມນະ ເພິ່ນອາຍຸຫຼາຍແລ້ວ ບໍ່ເວົ້າເພິ່ນກໍຢ່າ ຢ້ານບາບເພິ່ນ ພີ່ນ້ອງເນາະ. ແບບວ່າສະໄຕລ໌ວ່າຄົນແກ່ຫັ້ນນະ ແບບເວົ້າແລ້ວກໍເວົ້າບໍ່ແລ້ວ ແບບເວົ້າຍາວ ເວົ້າໄປເລື້ອຍໆຫັ້ນນະ. ຢ່າເພິ່ນແຫຼະເນາະ ກໍມີແຕ່ວ່າຂອບມຸກຂອບໃຈເນາະ ສຳລັບ FC ຜູ້ທີ່ເຂົ້າໃຈ ແລ້ວກໍເມັ້ນເປັນກຳລັງໃຈໃຫ້ຫຼາຍ ພີ່ນ້ອງເນາະ ບໍ່ແມ່ນວ່າບ່າວຕາບໍ່ອ່ານເດ້ ເມັ້ນນະ ເພາະວ່າກໍອ່ານເບິ່ງເບິດທຸກເມັ້ນແຫຼະ ພີ່ນ້ອງເນາະ ກໍຂອບມຸກຂອບໃຈຫຼາຍໆ ແຕ່ວ່າກໍບໍ່ໄດ້ຄ່ອຍຕອບ ພີ່ນ້ອງເນາະ ຍອມຮັບວ່າບໍ່ໄດ້ຄ່ອຍຕອບເມັ້ນ ພີ່ນ້ອງເອີຍ ແຕ່ວ່າໃຜເມັ້ນແບບໃດແບບໃດ ບ່າວຕາກໍອ່ານເບິ່ງເບິດຫັ້ນແຫຼະ ແຕ່ວ່າຖ້າວ່າມັນຮຸນແຮງອີ່ຫຼີ ຖ້າເມັ້ນບໍ່ມ່ວນ ບ່າວຕາກໍຊິນຳອອກຊີ້ນະ ກໍຊິນຳອອກໄປ ເພາະວ່າມັນອ່ານເບິ່ງແລ້ວມັນບໍ່ຄັກ ແລ້ວກໍນຳອອກຊີ້ນະ ກໍມີແຕ່ບັດນີ້ກໍຕົວໃດ ຖ້າເມັ້ນກໍຊິເອົາອອກ ພີ່ນ້ອງເນາະ ເອົາອອກ ເພາະວ່າບໍ່ຢາກເວົ້າຫຍັງຫຼາຍນະ ມັນບໍ່ຄັກ ໄປຊະ ເທົ່ານີ້ແຫຼະ ພີ່ນ້ອງເອີຍ ຮູ້ແລ້ວ ເພິ່ນຄົນເຖົ້າ ຢ່າເພິ່ນລະ ບັດນີ້ ກີ້ວ່າຢ້ານວ່າຍັງເປັນໄວລຸ້ນ ຍັງໜຸ່ມ ຍັງນ້ອຍ ຍັງ ອັນນີ້ບໍ່ຖືສາເພິ່ນດອກ ໄປເນາະ. ເພິ່ນໄປເວົ້ານຳເຂົາ. ຢ່າເພິ່ນແຫຼະ ເພິ່ນອາຍຸຫຼາຍລະ ເດັກນ້ອຍແດ່ຍັງວ່າ. ໂອ້ຍເນາະ ໂອ້ຍ ຝົນຕົກ ຝົນຕົກ ຊື້ເຂົ້າກັບມ່ວງມາສູ່ນ້ອງນ້ອຍເພິ່ນກິນ. ໂອ້ ເຮັດມື້ວານນີ້ເດ້ ໂອ້ ໂອ້ ດອກໃຫຍ່ເດ້ຊະເນາະ ບາດເພິ່ນບານໂລດ ນ້ອຍ ໂປ່ງໄປ ບໍ່ ຟອງນ້ຳນະມີແລ້ວເດີ ພີ່ນ້ອງເດີ ຟອງນ້ຳ. ບໍ່ ກໍມີແຕ່ມື້ກ່ອນແຫຼະ ເພາະວ່າໂຕທີ່ລາວຍັງບໍ່ທັນໄດ້ນະ ທໍ່ພອຍເນາະ ຊ່າງລາວຢາກໄດ້ທໍ່ພອຍນະ. ໂອ້ ກໍ່ສ້າງລາວບັດ ຄືວ່າແຫຼະ ຝົນລົງຝົນຕົກລາວບັດບໍ່ໄດ້ຂຶ້ນມາ ບໍ່ໄດ້ວ່າແຫຼະ ບໍ່ຕາກັບເຫດຜົນຂອງໃຜມັນເນາະ ບໍ່ຊ່າງຊິວ່າ ພີ່ນ້ອງເອີຍ ບາງຄົນກໍວ່າກໍ່ສ້າງຕິດລູກນ້ອຍວ່າຊັ້ນ. ເອົ້າ ມັນກະຊິວ່າຈັ່ງໃດເນາະ ວຽກບ້ານເຮືອນຊານໃຜມັນ ພີ່ນ້ອງເອີຍ ເຫດຜົນຂອງໃຜຂອງມັນ. ໂອເຄຢູ່ ແລ້ວກະແຫ້ງແລ້ວພີ່ນ້ອງເນາະ ຮຽບຮ້ອຍແລ້ວ. ວ່າ ແລ້ວກະຕົວນີ້ພີ່ນ້ອງເນາະ ເລື່ອງພື້ນນີ້ ເລື່ອງພື້ນນີ້ກະ ເຫັນເພິ່ນເວົ້າຢູ່ ມັນບໍ່ໄດ້ລະດັບເພິ່ນວ່າ ກະບັດຕິດກະໂລເອົາພຸ້ນແຫຼະບາດນີ້ພີ່ນ້ອງເນາະ. ຖ້າໄລ່ລະດັບ ບັດຍາມຕິດກະໂລເອົາແຫຼະ ເພາະວ່າຕອນເທພື້ນເຮົາບໍ່ໄດ້ຈັບລະດັບ ອັນນີ້ນະ ເຮົາບໍ່ໄດ້ຈັບລະດັບ ບໍ່ໄດ້ຈັບນ້ຳທ່ຽງ. ຖ້າບໍ່ເຊື່ອນີ້ຖອກນ້ຳເບິ່ງກະອ່າງເຕີງເລີງແລ້ວບໍ່ເນາະ. ທາງນັ້ນນູນ ນູນ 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 ພີ່ນ້ອງເນາະ ມາອ່າງ ມາເປັນອ່າງໝ່າງຢູ່ກາງ ແລ້ວກໍຄ້ອຍຢູ່ຫັ້ນ. ແຕ່ລາວຍັງຊິຈັບຫຼ່ຽມເສົາໃຫ້ຢູ່ ພີ່ນ້ອງເນາະ. ແລ້ວເອົາຂຶ້ນມາພຸ້ນແຫຼະ ມື້ນີ້ກໍຈັກລາວເຮັດອີ່ຫຍັງແຫຼະ ບໍ່ຈັກນຳລາວ. ປິກອອກພາຍ ເພາະວ່າເຫຼັກໄຟມີຈັກແຜ່ນ ຊື້ສອງເທື່ອແຫຼະ ພີ່ນ້ອງ ໄຟ ແຕ່ວ່າ ລອງກັບໜຶ່ງນຳນ້ອງນ້ອຍນະ ກັບໜຶ່ງ. ບ່າວຕ້າຊື້ສອງເທື່ອລະ ເຕົາຈິກໄວ້ ເວົ້າຫຍອກ ເວົ້າຫຍອກນ້ອງນ້ອຍມື້ນະ ໄວ້ກິນໝູກະທະວ່າຊັ້ນ ແໜ້ນອຶມຫຶມ. ເພິ່ນຕອບມາແລ້ວພີ່ນ້ອງເນາະ. ຫາກໍຮອດເຄິ່ງທາງ ຫາກໍຮອດເຄິ່ງທາງວ່າຊັ້ນ. ເຫຼັກກັບໄຟນະ ຖືມານຳຢູ່ບໍ່ ເຫຼັກກັບໄຟນະ? ຄັນບໍ່ນີ້ກໍຫາເຫຼັກກັບໄຟມາແດ່ເດີ. ຄັນພື້ນໄວ້ກ່ອນເນາະ ດຽວອອຍໄຟ ພໍໄດ້ດັງ. ຖ່ານແມ່ນເບິດແລ້ວ ຖ່ານ ຫຼືວ່າທີມງານພໍ່ນ້ອງນິວເອົາເມືອບໍ່? ທີມງານສ້າງພໍ່ນ້ອງນິວ ຫຼືວ່າເຄີຍຊື້ຢູ່ບໍ່? ຢ້ານວ່າແນວລາວຈັດແຈງເອງລາວແຫຼະ. ຫຶ? ເອົານ້ຳ ເຂົ້າລາວກໍຖືມາເອງ ຈົນຊອບຂ້ອຍຊື້ມາໃຫ້ພີ້ ລາວຈັ່ງບໍ່ໄດ້ຖື. ເອີຍ ເນາະ. ຫຶ? ໂອ້ຍ ພາຍຸເຂົ້າ 3-4 ມື້ພຸ້ນລະ ຕັ້ງແຕ່ວັນທີ 26 ຈົນວັນທີ ບໍ່ ພາຍຸເຂົ້າບໍ່? ແມ່ນ ຈັກພາຍຸມາແຕ່ອີ່ຫຍັງເກາະ ລືມຊື່ເພິ່ນອ່ານຢູ່ນະ. ເບິດແລ້ວປຸຍຂ້ອຍເນາະ. ໝົດແລ້ວ ວ່າຫວ່ານປີໃດກໍຫວ່ານປີນັ້ນແລ້ວກໍ ບໍ່ງາມບໍ່ຫຍັງແຫຼະ ຊິໝົດເດືອນນີ້ພຸ້ນແຫຼະ. ຢ່າດອກ ຄະແນນຢ່າໄປຖ້ວມເຂົ້າຂ້ອຍເດີ. ອ້າວ ມັນຊິຖ້ວມແລ້ວ ມັນຕົກບໍ່ຢ່າເນາະ. ແປງໄວ້ແລ້ວເທວະດາເອີຍ ປ້ຳນ້ຳແຕກດົນຫຼາຍນະ. ພາຍຸເຂົ້າວ່າ ຮະ? ພາຍຸເຂົ້າເນາະ ມັນກໍເປັນອັນນີ້ແຫຼະ ຄັນຝົນຕົກອະໄລກໍຝົນຕົກແຕ່ເຊົ້ານີ້ ຄືນດິນຫັ້ນແຫຼະ ນ້ຳອອກແກງບໍ່ແລ້ວດອກ. ບັນຍາກາດຢູ່ເນາະພີ່ນ້ອງ ໄປໄຮ່ໄປນາ ເອົາປາມາປີ້ງ ບັນຍາກາດ. ນັ້ນແຫຼະ ປາຕອນນານ້ອຍມີບໍ່? ນັ້ນແຫຼະ ໃສ່ບໍ່ຕອນ ຍາມຕອນຍາມໂຕເນາະພີ່ນ້ອງ ຝົນຕົກລິນ ປາຂຶ້ນແລ້ວບໍ່? ໂອ້ຍ ແຕ່ກ່ອນນັ້ນ ນາບ່ອນບ່າວຕ້າໄປນະ ລະເຄີຍນະ ລາວນັ່ງໂຕ່ງໄດ້ເນາະ. ດຽວນີ້ນັ້ນ ປາກໍມັນຈັກຊິໄດ້ ມັນເບິດໄປຕາມ ຈັ່ງໃດ ຕາມປີຕາມເດືອນມັນ ໝົດໄປຕາມການເວລາ. ແຕ່ກ່ອນນະພີ່ນ້ອງເນາະ ແຕ່ກ່ອນນະ ເປັນປາດຸກ ປາກົດ ໂອ້ຍ ປາຄໍ່ກໍແມ່ນໂຕນ້ອຍໆ ຄືມື້ນີ້ແຫຼະ. ດຽວນີ້ປາກໍຈັກ ປາລົງໂຕ່ງກໍນ້ອຍໆ ພໍດີເພິ່ນເຮັດປາແດກນະ ສ່ຳຫົວມືສອງ. ໂອ້ ແຕ່ກ່ອນນີ້ປານີ້ ເວົ້າຂໍອະນຸຍາດນຳ ບໍ່ດັບ ສ່ຳນີ້ ສ່ຳນີ້ ລົງໂຕ່ງນະ ໄປເຮັດປາເຜົາ ປາຫຼອມ ໃສ່ກະບັ້ງໄມ້ໄຜ່ ໄມ້ໄຜ່ບ້ານແຕ່ກີ້ ແຕ່ວ່າຕາຍັງນ້ອຍນະ ກິນໃນອັນບ່ອນໂຕ່ງກໍເນາະ. ເວົ້າພື້ນປາກົດກໍສ່ຳນີ້ ສ່ຳນີ້ພີ່ນ້ອງເນາະ ໄຫ້ແຕ່ຂ້ານ້ອຍຢາກກິນປາມີໜອກມີໜວດແຕ່ກີ້ ຈື່ຢູ່. ປາລຸດແລ້ວກໍຄູ່ມື້ນີ້ນ້ອຍ ຍ ພີ່ນ້ອງເນາະ ຊ່ຳນີ້ ໂອ້ຍ ເຫັນບໍ່ ເຮົາເອົາປານ້ຳຂ້ອນໃຫ້ໜ້ານະ ລູກເພິ່ນ ແຕ່ກີ້ໂລດ ປາ ພີ່ນ້ອງເນາະ ວ່າພື້ນປາແລ້ວກໍຊ່ຳ 2 ນິ້ວ ຊ່ຳນີ້ ກົມລູກຫຼານ ຄືຄົນນີ້ແຫຼະ ນັບມື້ກໍນ້ອຍລົງ ນ້ອຍລົງ ເຫັນຊະບໍ່? ບ້າ ຄົນຄູ່ມື້ນີ້ໂຍງໄດ໋ ກິນນົມຫຼາຍ. ເອົ້າ ຂ້ອຍລະວ່າແຮງອັນນ້ອຍແຮງຫຼອດເຂົາຊະ. ບໍ່ ບໍ່ ຄົນ ເອົາ ອາຍຸນະ ອາຍຸນະນ້ອຍໆ ແບບ 10 ປາຍປີກໍຮຽນຈົບ ມ.7 ແບບນີ້ຫັ້ນນະ. ມັນ ບໍ່ຄືຄົນແຕ່ກີ້ວ່າ 20 ປາຍຈັ່ງຊິຈົບ. ຄິດເບິ່ງວ່າໝາກຫອຍປັງຫັ້ນນະ ແທບຊິບໍ່ມີແລ້ວ ໝາກຫອຍປັງໃນນະ ແຖວບ້ານບ່າວຕ້າ. ແຕ່ກ່ອນນີ້ໝາກຫອຍປັງ ໝາກຫອຍກວ້າງ ຫຼືວ່າໝາກຫອຍຂີ້ກະຕ່າຍນີ້ ຫຼາຍພີ່ນ້ອງເນາະ. ດຽວນີ້ຫອຍເຊີຣີບາດນີ້ ມີແຕ່ຫອຍເຊີຣີ ຫອຍເຊີຣີມາແທນ ຫອຍປັງ ຫອຍກວ້າງ ຫອຍຈູບ ຫອຍຫຍັງ ທົ່ງໄຮ່ທົ່ງນາເລີ່ມດັບໄປພີ່ນ້ອງເນາະ. ຫອຍຈູບຍັງຢູ່ ຫາລູກຮວກ ກອກລູກຮວກກົບນີ້ກໍແທບຍາກນະ. ແຕ່ກ່ອນນີ້ ໂອ້ ຍາມນີ້ໃສ່ເບັດກົບເບັດຫຍັງກໍມີຫຼາຍເລີຍພີ່ນ້ອງ ກົບຂຽດ. ດຽວນີ້ນະ ຄົນໃສ່ປຸຍເຄມີໃສ່ໃນເຂົ້າໃນນ້ຳແຫຼະ ກົບຂຽດກໍປົບໄປ. ຕັກກະແຕນຫຍັງ ຍາມຝົນລົງຝົນຕົກ ຊິໄປຫາກ້ານນຳຄັນໄຮ່ຄັນນາກໍຫຼາຍແຕ່ເກົ່າ. ດຽວນີ້ບໍ່ມີພີ່ນ້ອງ ດັບແລ້ວ. ກີ້ຕັກກະແຕນເທີນນີ້ ປາດໂທ້ ບໍ່ອຶດເດ້ພີ່ນ້ອງເນາະ. ຝົນຕົກລິນແບບນີ້ນະ ນ້ຳຍ້ອຍນ້ຳໄຮ່ນານີ້ ຫາເກັບຫອຍເດ້. ແມ້ກະທັ່ງເຫັດລະໂງກຫັ້ນນະ ກໍຍັງດອກນ້ອຍລົງຫັ້ນນະ. ແຕ່ເກົ່າເຫັດລະໂງກ ໂອ້ ໄຂ່ມັນນ້ອຍ ຊ່ຳໄຂ່ເປັດ ໄຂ່ເປັດນີ້ພີ່ນ້ອງເນາະ. ບານເພິ່ງເລີງຢູ່ ນີ້ ໂອ້ ບໍ່ມີແລ້ວ ນ້ອຍອັນນີ້. ແລ້ວກໍເຫັດປວກຕາບ ເຫັດປວກຕາບນີ້ກໍບໍ່ມີ. ແຕ່ກ່ອນນີ້ເຫັດປວກຕາບນີ້ ປາ ດອກແຂງໆໃຫຍ່ໆນະ. ດອກເຮົາຖ້ວຍ ອັນນີ້ຈຳໄດ້ບານ ເຫັດປວກຕາບ ມັນດອກໃຫຍ່ນະ. ດຽວນີ້ບໍ່ມີແລ້ວ ເຫັດໄຂ່ກໍ ປີນີ້ສາມີຫາເຫັດໝົດທິດໝົດເດືອນ ສາມີໄດ້ເຫັດໄຂ່ສອງດອກ ໝົດປ່າ. ເບິດປີເບິດເດືອນ ເປັນແບບຄືຄົນນີ້ນະ ວ່າແລ້ວກະກະປິກກະປອມນະ ແທ້ຈິງຈັກບໍ່ໄດ້ກິນ ກໍດັບໄປເອງມັນໄດ໋ພີ່ນ້ອງເນາະ. ວ່າ ມາ ພີ່ນ້ອງ ໄປພາພື້ນຖານ້ອງນ້ອຍເພິ່ນກ່ອນ ນ້ອຍເພິ່ນມາ. ຝົນຕົກຝົນລິນແບບນີ້ ປາລົງຕອນລົງໂຕ່ງ ຫາເກັບຫອຍ ນ້ຳມັນໄຫຼນຳຄັນນານີ້ ມ່ວນຈັບ. ດຽວນີ້ບໍ່ມີໃຫ້ເກັບເລີຍ. ແລ້ວກໍຈິງລົດໄຖມາແຕ່ນາ ຖ້ານ້ອງນ້ອຍມາກ່ອນພີ່ນ້ອງເອີຍ. ມາພີ່ນ້ອງເອີຍເນາະ ໂທ້ ນ້ອງນ້ອຍມາຮອດໃສລະເດ້ເນາະ ວ່າມາຮອດເຄິ່ງທາງແຕ່ດົນລະ. ແບັດກໍຊິເບິດແລ້ວເດ້ນີ້. ໄປຊະເນາະ ຈັ່ງຊັ້ນກໍຊິໄດ້ຂໍໂຕຈົບຄລິບກ່ອນພີ່ນ້ອງເອີຍ. ຖ້ານ້ອງເພິ່ນມາຈັກຍາມໃດຊິດອກ. ວ່າຟ້າລົງຝົນຕົກນະ ທາງເປື້ອນ. ນ້ອງເພິ່ນຍ່າງມາ ເພິ່ນເອົາລົດອອກມາບໍ່ໄດ້ ເພິ່ນວ່າ. ນີ້ກໍ 2 ໂມງ 49 ນາທີ ພີ່ນ້ອງເນາະ. ເຂົ້າກໍຖືມາຢູ່ພີ່ນ້ອງເອີຍເນາະ ເຂົ້າກໍຖືມາຢູ່ ແລ້ວກໍກັບປີ້ງຫົວໃຈແດ່ນະ ແຕ່ວ່າຢ້ານວ່ານ້ອງເພິ່ນຢາກນຳ ກໍເລີຍຖ້າຊະດອກ. ນີ້ຊິບໍ່ຖ້າເລີຍເດ້ 2 ໂມງລະ 3 ໂມງລະ ເອື້ອຍລອຍກິນກ່ອນນະບາດນີ້ເນາະ. ພຸ້ນລະ ເພິ່ນມານຳຫຼັງ ໃຫ້ເພິ່ນກິນນຳຫຼັງພີ່ນ້ອງເອີຍ ທີ່ວ່າຊິຖ້າຈວດເພິ່ນຢູ່ເນາະ. ໄປຊະພີ່ນ້ອງເນາະ ຂອບມຸກຂອບໃຈຫຼາຍໆເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາເດີພີ່ນ້ອງເດີ. ຕອນນີ້ກໍຢູ່ເຮືອນນ້ອງນ້ອຍ ປາງເປົ່າ ບໍ່ມີໃຜເນາະ ແຕ່ວ່າມື້ອື່ນກໍຄືຊິບໍ່ໄດ້ຂຶ້ນມາແຫຼະ ບ່າວຕ້າເອງກໍໄດ້ ຂໍໄປວັດໄປວາ ໄປນີ້ກ່ອນພີ່ນ້ອງເນາະ. ມື້ໜ້າມື້ໃນຊິຂຶ້ນມາໃໝ່ ມີແຕ່ວ່າຫາກວ່າຢາກສ້າງນ້ຳທຳບຸນພີ່ນ້ອງເນາະ ໃນວັດໃນວາ ມາດ້ວຍຕົວເອງບໍ່ໄດ້ ຫຼືວ່າບໍ່ສະດວກໄປ ກໍຍິນດີເປັນສະພານບຸນໃຫ້ຄືເກົ່າເດີພີ່ນ້ອງເດີເນາະ. ໂອເຄ ທ່ານພີ່ນ້ອງເນາະ ສະບາຍດີພີ່ນ້ອງ ບາຍບາຍ.